ສະບາຍດີທ່ານຜູ້ຊົມ, ຄລິບນີ້ຈະມາແນະນຳວິທີໄປເຮັດພາສປອດໂດຍຕົວເອງໃຫ້ໄດ້ພາຍໃນໜຶ່ງມື້ເດີ້. ກ່ອນອື່ນໝົດໃຫ້ໄປຊອກແບບຟອມແບບນີ້ເດີ້, ຊອກເອົາໃນກູເກີນກໍໄດ້, ພິມວ່າແບບຟອມເຮັດພາສປອດ, ມັນກໍຈະອອກມາໃບນີ້ ແລະກໍມີໃບທີສອງເປັນຄຳແນະນຳແບບນີ້. ແລ້ວເຮົາກໍຈະປິ່ນເອົາໃບທຳອິດອອກມາ, ຖ່າຍຮູບພື້ນຂາວ 4x6 ມາຕິດໃສ່ທາງເທິງຫັ້ນເນາະ, ແລ້ວກໍປິ່ນໂຕກັອບປີ້ບັດປະຈຳຕົວໃສ່ທາງລຸ່ມເນາະ. ປະກອບຟອມໃຫ້ຮຽບຮ້ອຍ ແລ້ວເອົາໄປເຊັນນາຍບ້ານຈ້ຳກາທັງເທິງທັງລຸ່ມຄືຮູບເລີຍ. ກຽມບັດປະຈຳຕົວຂອງແທ້ ສຳມະໂນຄົວຂອງແທ້ ໄປສູນບ່ອນເພິ່ນເຮັດພາສປອດເລີຍ. ຢ່າລືມແຕ່ງຕົວໃຫ້ສຸພາບເວລາໄປແລ່ນເອກະສານຕ່າງໆ. ຖ້າໄປຮອດແລ້ວບໍ່ຮູ້ວ່າຈະເຮັດຫຍັງຈັ່ງໃດ ໃຫ້ໄປຖາມນາຍຍາມ ຫຼື ຄົນແຖວນັ້ນກໍໄດ້ເດີ້. ຫຼັງຈາກລຽນຄິວຍື່ນແບບຟອມແລ້ວ ເຮົາກໍຈະມານັ່ງຖ້າລຽນຄິວສຳພາດເດີ້. ແລ້ວເຮົາກໍໄປຈ່າຍເງິນລາຄາ 880,000 ກີບຄ່າເຮັດປຶ້ມ. ເພິ່ນກໍຈະເອົາບິນນັດມື້ເອົາພາສປອດໃຫ້ ແລະກໍຮອດມື້ນັດມາເອົາພາສປອດ. ໃຫ້ເຮົາເອົາບິນນັດຂອງເຮົາໄປປ່ອນໃສ່ປ່ອງໝາຍເລກທີ 24 ເພື່ອກຽມຖ້າຮັບເອົາພາສປອດ. ລາຄາເຮັດພາສປອດເອງແບບດ່ວນແມ່ນຕາມນີ້ເລີຍ. ໄດ້ພາຍໃນໜຶ່ງມື້ ແມ່ນຫຼັງຈາກທີ່ເຮົາຍື່ນເອກະສານມື້ນີ້, ມື້ອື່ນຕອນບ່າຍແມ່ນເອກະສານຈະອອກມາໃຫ້ໄປຮັບເອົາ ໃນລາຄາ 1 ລ້ານກີບ, 3 ມື້ 500,000 ກີບ, 5 ມື້ 300,000 ກີບ ຕາມຫຼັກການຂອງເພິ່ນເດີ້. ອັນນີ້ກໍມາຮັບພາສປອດຊ້າໄດ໋ເນາະ, ເຂົາໜີໝົດລະມານັ່ງເຊເວຖ້າຢູ່ເດີ້ນີ້. ຫຼັງຈາກພະນັກງານເພິ່ນຊອກພາສປອດໃຫ້ໄດ້ແລ້ວ ກໍໄດ້ຮັບພາສປອດແລ້ວກໍເມືອເຮືອນ.